ແມ່ນ. ຊີມເບິ່ງເລີຍ. ຊີມເບິ່ງແລ້ວຈ້ະ. ໃສ່ເກືອແປ້ງນົວແລ້ວບໍ່? ໃສ່ແລ້ວ. ໃສ່ແລ້ວ. ເບິ່ງ ຖ້າຊິຊີມເບິ່ງ. ເບິ່ງ ເບິ່ງລາວຈະຕັກປາ. ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍຢູ່ບ້ານຂອງນ້ອງຂວັນເພິ່ນເນາະ ພີ່ນ້ອງເອີຍ. ເພິ່ນຂຸດເຄາະຂຸດຂຸມແລ້ວເບິດແລ້ວນີ້ເນາະ ພີ່ນ້ອງ. ລໍແຕ່ມື້ຍົກມື້ຍໍເນາະ. ສອງ ສີ່ ສອງ ສີ່ ຫົກ ແປດ 10 12. ເອົ້າ ຄືມີ 12 ຕົ້ນເນາະ? ຮະ? ເອົາ ຄືວ່າມີເສົາ 15 ຕົ້ນ ເພິ່ນໄວ້ເຮັດເກາະແຊັກອອກໄປອີກບໍ່? ໂດຍ. ແຊັກໄປທາງໃດບັດນີ້? ທາງນີ້. ທາງນີ້ບໍ່? ໂດຍ. ສະບາຍດີເດີນ້ອງເດີ. ສະບາຍດີ. ເຮັດຫຍັງ? ສານສະວິງ. ສານສະວິງ. ໂອ້ ສານສະວິງກໍເປັນ. ໂດຍ. ໂອ້ ເກັ່ງເດ້ນີ້. ເຈົ້າກໍ່ອີ່ຫຍັງເອງເລີຍບໍ່? ໂດຍ. ເຈົ້າສານຂາຍບໍ່? ຖ້າມີຜູ້ຊື້ກໍຂາຍ ຖ້າບໍ່ມີຜູ້ຊື້ກໍສານໄວ້ໃຊ້ເອງ. ຂາຍອັນເທົ່າໃດ? ຖ້າບໍ່ໃສ່ຂອບກໍ 50 ຖ້າໃສ່ຂອບກໍ 60. ໃສ່ຂອບ 60. ໂດຍ. ມີແຕ່ ມີໂຕແລ້ວແລ້ວບໍ່? ຍັງ ຫາກະສານ. ຫາຊິສານ. ໂດຍ. ມັນຕ້ອງນັ່ງສານນຳຈັ່ງຖະໜັດເນາະ. ໂດຍ. ເອົາ ນັ່ງ ນັ່ງ ນັ່ງ. ໃສ່ ນັ່ງຢູ່ພື້ນກໍໄດ້ມາ. ນັ່ງໄງໂຕນະ ນັ່ງຂີ້ເປັດຂີ້ໄກ່ແຖວນີ້. ຂ້ອຍຊິເບິ່ງເຈົ້າສານ. ໂອ້ ເປັນເບິດເນາະຄົນນີ້. ໂດຍ. ສານສະບອກສະວິງກໍເປັນ. ໃຜສອນ? ເຫັນແມ່ເພິ່ນສານ ແລ້ວກໍເລີຍເບິ່ງແບບເພິ່ນສານ ເພິ່ນເຮັດ. ທັງແມ່ເຈົ້າກໍສານເປັນບໍ່? ໂດຍ. ເຫັນແມ່ເພິ່ນສານ ກໍເລີຍແບບສານນຳເພິ່ນ. ໃຊ້ເຮັດຊ້າໆໜ່ອຍກວ່າ. ສອດເອົາ. ໂດຍ. ໄດ້ໄປ ໄດ້ໄປ. ເຮົາບໍ່ໄດ້ກ່ຽວຕົວໃດບໍ່? ບໍ່. ມີແຕ່ສອດ ໂດຍ ງັດຂຶ້ນມາຊື່ໆ. ໂດຍ ງັດຂຶ້ນມາແລ້ວກໍດຶງສາຍຕົວນີ້. ດຶງສາຍຕົວນີ້ໄວ້. ໂດຍ ແລ້ວກໍດຶງ. ຖ້າແບບວ່າເຊືອກເສັ້ນນີ້ມັນຢູ່ພື້ນໄມ້ກະປົດຂຶ້ນມາແບບນີ້. ປົດຂຶ້ນມາ. ໂດຍ. ແລ້ວກະຈັບແຍກແບບນີ້. ແລ້ວກະເອົາເຊືອກ ເຮົາຕ້ອງຄົມໄວ້ບໍ່? ໂດຍ. ຖ້າບໍ່ຄົມມັນກະຊິ ຕາມັນຊິໃຫຍ່. ອໍ ລອງເບິ່ງ ເບິ່ງ ຊິລອງເບິ່ງ ເຈົ້າຢ່າຮ້າຍຂ້ອຍເດີ. ໂດຍ. ໃສ່ ໃສ່ແນວໃດ? ແນວນີ້ບໍ່? ໂດຍ. ໃສ່ ໃສ່ ຂ້ອຍຄືງິກແງ່ງແງ່ງບໍ່? ໂອ້ ເຮົາຕ້ອງຄົມໄວ້ກ່ອນເນາະ. ໂດຍ. ແນວນີ້ບໍ່? ໄດ້ບໍ່ນ້ຳມັນ? ແບບນີ້. ໃສ່ ຢູ່ເທິງຄືເດີ. ເອົາໄປ ຮະ? ນ້ຳມັນ. ໂອ້ ເຈົ້າ ຫອຍ. ເອົານີ້ ນີ້ ດຶງໃຫ້ມັນເຄັ່ງ. ອໍ ດຶງໃຫ້ເຄັ່ງ ແລ້ວກະແບບເຮົາຕັກແບບນີ້ ແບບມ້ວນແບບນີ້. ນີ້. ເອົາ ເຮັດໃຫ້ແລ້ວເລີຍຕົວນີ້. ແລ້ວກະດຶງ. ສະບາຍດີເດີພີ່ນ້ອງເດີ ໃຫ້ນ້ອງເພິ່ນສອນສານສະບິງກ່ອນ ຈະໄດ້ໄປສານຂາຍ. ແບບຄ້າຍໆຄືສານແຫແຫຼະ. ແຫອ້າຍກໍບໍ່ເປັນ ສານບໍ່ເປັນຫຍັງຈັກຢ່າງນະດຽວນີ້. ແຕ່ກ່ອນກໍບໍ່ໄດ້ເປັນ ເຫັນແມ່ເພິ່ນສານ. ເບິ່ງ ເບິ່ງ ແບບ ລອງເບິ່ງດູ ຮຽນນຳເພິ່ນ. ໂອ້ ນ້ອງ ແນວນີ້ເນາະ ໃຊ່ ໃຊ່ ແນວນີ້ບໍ່? ເອີ ໃຊ່ບໍ່? ເຮັດແບບນີ້. ເຈົ້າລອງສອດເຂົ້າໃຫ້ມືອ້າຍເດີ. ອໍ ແລ້ວກໍ ອໍ ໃນນີ້ເນາະ. ໂດຍ ໂດຍ. ໂອ້ ໃຊ່ ໂອ້ ບໍ່ໄດ້ດອກ ບໍ່ໄດ້ກິນ ບໍ່ໄດ້ກິນ. ເຊືອກນະກໍໄມ້ມັນ ສານໄດ້ຈັກມື້ນີ້? ຫາກະສານມື້ວານນີ້ຕອນຄ່ຳ. ສານມື້ວານນີ້. ໂດຍ. ປະມານຈັກມື້ແລ້ວ? ຖ້າແບບຕັ້ງໃຈສານແທ້ໆກະສອງສາມມື້ກະແລ້ວ. ສອງສາມມື້. ໂດຍ. ໃສ່ຂອບ 60. ໂດຍ. ສານບໍ່ໃສ່ຂອບນະ 50. ໂດຍ. ໂອ້ ເອົາໃສ່ຂອບແລ້ວຂ້ອຍແລ້ວເລີຍເນາະ ເມື່ອຍັງຊິມາຫາໄມ້ຫາຫຍັງໃສ່ຂອບອີກຢູ່. ໂອ້ ບໍ່ໄດ້ຊື້ເມືອໃຫ້ເມຍໄວ້ສອນກຸ້ງກ່ອນ. ຍັງບໍ່ທັນແລ້ວກໍຢາກຊື້ແລ້ວ. ຊື້ແລ້ວເນາະ ອຸດໜູນນ້ອງມັນກ່ອນ. ມື້ໃດດອກຊິແລ້ວ ນ້ອງບໍ່ສານນະ. ເຮັດໃຫ້ໄວໆເດີ. ໂດຍ. ມື້ວານນີ້ກໍບ່າວຍັງມານວດບໍ່? ໂດຍ. ເພິ່ນສັ່ງບໍ່? ໂດຍ. ໂອ້ຍ ຫຼາຍເຈົ້າເດ້ນີ້. ມື້ນີ້ ເຮັດໃຫ້ແລ້ວເດີ. ໂດຍ. ລຸງໜວດລາວເອົາໃສ່ຂອບບໍ່ ຫຼືແບບບໍ່ໃສ່? ໃສ່ ໃສ່ຂອບ. ໃສ່ຂອບບໍ່? ໂດຍ. ຂອງອ້າຍກໍເອົາໃສ່ຂອບເດີ. ໂດຍ. ໄປ ເອົາແນວ ອັນນີ້ ຂ້ອຍເຄີຍເຫັນແຕ່ຄົນເຖົ້ານະ ເພິ່ນສານຕິບເຂົ້າກໍເປັນບໍ່? ບໍ່ເປັນ. ບໍ່ເປັນ. ໂດຍ. ເປັນແຕ່ນີ້ບໍ່? ໂດຍ. ວ່າຊິສານນັ້ນ ຕ້ອຍໄຂ່ມົດແດງນີ້ເດ້. ຮະ? ສານຕ້ອຍໄຂ່ມົດແດງ. ສານຕົ້ມໄຂ່ມົດແດງ. ໂດຍ. ເຮັດຖົງໄຂ່ມົດແດງ. ໂດຍ. ສານເປັນເສີຍຕິ? ໂອ້ ໂອ້ ນີ້ບໍ່? ແມ່ນ. ຂ້ອຍລອງ ຂ້ອຍບໍ່ໄດ້ກິນ. ຄືມາເຮັດຜູ້ງາມແທ້ມື້ນີ້ເນາະ ສົບແດງປອຍລອຍ. ແຕ່ເປັນສາວເປັນນາງ. ສຽງມ່ວນແທ້ ເນາະ. ໂອ້ ເອົາເນາະ ພີ່ນ້ອງເອີຍ. ໂອ້ ເປັນຫຍັງດຽວນີ້? ຮະ ໄປໃສ? ເມືອ ໂອ້ຍ ມັນຄ່ຳແລ້ວ ມັນຄ່ຳແລ້ວ. ສະບາຍດີເດີ ໂດຍ ສະບາຍດີ ສະບາຍດີເນາະ. ໂດຍ. ມາພີ່ນ້ອງເອີຍ ຂຶ້ນມາເທິງພີ້ກ່ອນບັດນີ້. ໂອ້ ຫຍັງນີ້? ຖົ່ວແຮ່ ຊື້ບໍ່ນີ້? ຮະ? ໃສ່ລະຊື້ຕິບໍ່? ເອີ ໂອ້ ທາງນີ້ກຳລັງຕຳຫົວໄຂ່ຢູ່ເນາະ. ເອີ ສະບາຍດີເດີ. ໂດຍ ສະບາຍດີ. ອັນ ເປັນໝູ່ນ້ອງຂວັນບໍ່? ໂດຍ. ອາຍຸຈັກປີເຈົ້າ? 17. 17. ຊື່ຫຍັງ? ພອຍ. ພອຍ. ພອຍກວດນີ້ບໍ່? ໂດຍ. ຄົນບ້ານດຽວກັນນີ້ບໍ່? ໂດຍ. ເຮືອນນ້ອງຢູ່ ເຮືອນຫຼັງໃຫຍ່ນີ້ບໍ່? ບໍ່. ຮະ? ພາເຮືອນຫຼັງໃຫຍ່ໆໄປ. ພາເຮືອນຫຼັງໃຫຍ່ໆ. ເກເຮືອນຫຼັງໃຫຍ່ໆ. ບໍ່ແມ່ນ. ບໍ່ແມ່ນບໍ່ ຫຼັງໃຫຍ່ໆນີ້? ບໍ່. ເອົາ ດຽວລອງຊີມເບິ່ງນ້ອງເພິ່ນຕຳໝ້ຽງ ຈັກລາວຊວນຫຼືບໍ່ໄດ໋ພີ່ນ້ອງເອີຍ ຫາກແຕ່ວ່າຊິຊີມແຫຼະ ໃຫ້ກິນນຳຢູ່ແຕ່ວ່າ ໃຫ້ກິນນຳ. ໃຊ້ຄືຕຳເຫິງແທ້ ໝຸ່ນບໍ່ລະ? ປຸງໄດ້ໄໝ? ຊື່ພອຍຕິ? ໂດຍ. ເປັນແລ້ວບໍ່ ປາແດກ? ເປັນແລ້ວ ເຮັດແຕ່ດົນ. ໂອ້ ຄືບໍ່ເຄີຍເຫັນເຈົ້າລົງມານີ້ຈັກເທື່ອ. ຫາກໍມາແຕ່ວຽງມື້ຊືນ. ຫາຊິມາແຕ່ວຽງ? ໂດຍ. ໂອ້ ໄປເຮັດວຽກຢູ່ວຽງ? ໂດຍ. ເຮັດວຽກຫຍັງຢູ່ວຽງອະ? ຢູ່ຮ້ານອາຫານ. ຢູ່ຮ້ານອາຫານ. ເງິນເດືອນເທົ່າໃດ? ລ້ານສອງ. ເງິນເດືອນລ້ານສອງ. ໂດຍ. ໂອ້ຍເນາະ ຖາມຜູ້ອື່ນຍັງວ່າລ້ານຫ້າ. ໂອ້ຍ ຕາຍ ຮ້າຍບໍ່ ຖາມຊ່ຳນີ້ກະ? ບໍ່ ມັນຫຼຸດເອງ. ມັນຫຼຸດເອງບໍ່? ຊິຈັບໃຫ້ໄໝ? ໂອ້ ທາງນີ້ແກະກິນຢູ່ນີ້ເນາະ. ບໍ່ໜາວບໍ່? ຮະ? ຄືບໍ່ໃສ່ສົ້ງຂາຍາວນີ້? ຮະ? ບໍ່ມີ. ເດ້ ໃຫ້ເອື້ອຍເຈົ້ານີ້ ເອື້ອຍຈະມາແຕ່ວຽງນີ້ຊື້ໃຫ້. ໄດ້ເງິນຈັກລ້ານມາແຕ່ວຽງ? ບໍ່ຮອດລ້ານ. ຮະ? ບໍ່ຮອດລ້ານ. ບໍ່ຮອດລ້ານ. ເບີກຕະຫຼອດ. ເບີກໄປເຮັດຫຍັງ? ຊື້ຂະໜົມ. ຊື້ຂະໜົມ. ຍັງເປັນເດັກນ້ອຍຢູ່. ຍັງເປັນເດັກນ້ອຍຢູ່ ກໍເລີຍເບີກຊື້ກິນຂະໜົມ ແມ່ນບໍ່? ແມ່ນ. ຊີມເລີຍ. ຊີມບໍ່ໄດ້ຈ້ະ. ໃສ່ເກືອແປ້ງນົວແລ້ວບໍ່? ໃສ່ແລ້ວ. ໃສ່ແລ້ວ. ເບິ່ງ ຂ້ອຍຊິຊີມເບິ່ງ. ເບິ່ງ ເບິ່ງແລ້ວກໍຕຳປາກຄືຈັ່ງຊິບໍ່ແຊບ. ຊີມດູຈ້ະ ຈາງບໍ່? ແຊບຫຼືບໍ່ແຊບ? ແຊບບໍ່? ເປັນໃດ? ບໍ່ຮູ້ລົດຊາດ. ເປັນຈັ່ງໃດ? ແຊບ. ແຊບ. ບໍ່ຮູ້ລົດຊາດເນາະ. ບໍ່ຮູ້ລົດຊາດ. ເພີ່ມປາແດກອີກບໍ່? ຈັກ ຂ້ອຍກໍບໍ່ຮູ້ລົດຊາດ ຂ້ອຍເຈັບຄໍຢູ່. ແຊບແຫຼະ. ໂອ້ ໂອ້ ແຊບຫຼາຍຈົນເມົາເນາະ. ກັບມາຫຼິ້ນບຸນບໍ່? ແມ່ນ. ແລ້ວຍັງຊິໄປອີກຢູ່ບໍ່? ບໍ່ໄປແລ້ວ. ບໍ່ໄປແລ້ວ. ເປັນແນວໃດຄືຈັ່ງບໍ່ຢາກໄປ? ຄ້ານ. ຂີ້ຄ້ານ. ຕອບງ່າຍດີເນາະ. ແມ່ນຄວາມລະ ຄ້ານ. ເງິນເດືອນມັນໜ້ອຍເນາະ. ຊິຢູ່ບ້ານ. ຊິຢູ່ບ້ານ. ຊິເຮັດວຽກຫຍັງຊະບັດນີ້ຢູ່ບ້ານ? ຫຼິ້ນຢູ່ບ້ານ. ຫຼິ້ນຢູ່ບ້ານ. ວຽກຊິເຮັດເດ້. ໂອ້ຍເນາະ. ໂອ້ ທາງນີ້ຄືຊິແຊບຄັກເນາະ ທາງນີ້ເນາະ ກິນຈົນບໍ່ຢຸດຈັກເທື່ອ. ແລ້ວມາກິນນີ້ ເຜັດກໍບໍ່ ເຜັດກໍກິນໄດ້ເນາະເຈົ້າເນາະ. ເນາະ ພີ່ນ້ອງ. ໃຊ່ ເອົາກະໂຕກມາໃສ່ໄດ້ໄໝ? ຈັກໜ້ອຍເອື້ອຍເຈົ້າບໍ່ໄດ້ກິນນຳນະ ຫາເຈົ້າກິນຢູ່ຜູ້ດຽວ. ກິນບໍ່ເຮີ້ຍ ຕຳໝ້ຽງນີ້? ຮະ? ກິນບໍ່ຕຳໝ້ຽງນີ້? ເວົ້າດີໆໄດ໋ ກິນຢູ່ເທິງໄດ໋ຊະ. ບໍ່. ໄປຫຍັງບ້ານນາແພະ ບໍ່ ບໍ່ໃຫ້ຢືມນະ ຂ້ອຍຊິເມືອເດ້ ໝູ່ຊິເຂົ້ານາແພກເນາະ. ພຸ້ນ ລົງນາຂາມ ເລີຍຂົວໄປພຸ້ນ ແມ່ນບໍ່? ແມ່ນ. ໃສ ເອົາລົງດຸ່ມພຸ້ນເປັນຫຍັງ? ຢ້ານວ່າທາງນ້ອງຂວັນເພິ່ນຢາກນຳ. ເອົາລົງໄປດຸ່ມພຸ້ນ. ໂອ້ຍເນາະ. ໃຜຊວນເມືອນະ? ມີແຕ່ຊວນເມືອເນາະ. ໄປຊະ ເມືອຊະ ໄປ ໄປ ໄປ. ນີ້ໆ ເອົາໄວ້ໜ້າປະຕູນຮະ ເອົາໄວ້ຢູ່ທາງໜ້າ ເອົາໄວ້ຢູ່ທາງໜ້າເນາະ. ເວົ້າຜິດ ເວົ້າຜິດ ຂໍໂທດ ຂໍໂທດ ຂໍໂທດ. ເອົາໄວ້ຢູ່ຂ້າງໜ້າ ເອົາໄວ້ຢູ່ຂ້າງໜ້າ. ເອົາໄວ້ກິນໄໝ? ຕຳໝ້ຽງ ກິນໄໝຫຳ? ເອົາ ລາວນັ່ງໃຊ່ຄັບ ບາດນີ້ພີ່ນ້ອງ ໃຊ້ຄົນຕຳປົກກະຕິເພິ່ນບໍ່ກິນບໍ່? ເອີ ຕຳໄດ້ກິນກ່ອນບໍ່? ບໍ່ໄດ້ນະ ເຫັນລາວຍໍມາແລ້ວລາວບໍ່ກິນ. ໃສ່ຢາເບື່ອເນາະ ເບິ່ງ ເນາະ. ເອີ ຄົນຕຳນີ້ບໍ່ກິນເລີຍ. ແມ່ນນີ້ເນາະ ຄົນ ເຮີ້ຍ ຫຳ ກິນເນາະ. ເຈົ້າຫຍັບໄປນັ່ງຂ້າງໆບ່າວ ທັງລະບ່າວເພິ່ນພຸ້ນໄປ. ກິນຢ່າງດຽວນະມຶງ. ຮະ ເຮັດໄດ້ເສຍຕິ ກິນນີ້ເດ້ເນາະ ໄປໃສກໍກິນ. ເອົ້າ ແຕ່ເພິ່ນກໍເວົ້າອີກດອກ ຢ່າແມ່ ກໍເພິ່ນນ້ອງເພິ່ນເຮັດມາເນາະ. ເອີ ກໍກິນແຫຼະ ມານະແມ່. ບໍ່ແຊບກໍຂໍອະໄພນຳລະວະ. ເປັນຫຍັງ ເຮົາກໍສູ່ກັນກິນເນາະ. ນີ້ເພິ່ນເອີ້ນວ່າຄົນມີນ້ຳໃຈ. ລາວບໍ່ກິນນະດີໃດ ຂ້ອຍເວົ້າໂລດ ລາວບໍ່ກິນນະດີ. ເວົ້ານັ້ນລາວອະ. ເອີ ມານະແມ່ຊະ ເວົ້າຫຍອກຊື່ໆ ມາກິນນະແມ່. ນີ້ແຫຼະເພິ່ນເອີ້ນວ່າຄົນມີນ້ຳໃຈພີ່ນ້ອງເອີຍເນາະ. ບໍ່ໄດ້ບອກໃຫ້ເຮັດ ເພິ່ນກໍເຮັດເອງ. ບໍ່ແມ່ນໄດ໋ ເພິ່ນເຮັດໄວ້ກິນຕຳແຕ່ເພິ່ນໄດ໋ນີ້ນະ ແຕ່ວ່າເຮົາມາພໍ້ພໍດີ. ແຕ່ວ່າມາແຕ່ລະເທື່ອນ້ອງເພິ່ນກະຕາມສະບາຍເດີເພິ່ນວ່າເນາະ. ເຂົ້າມາຫຳ ເຂົ້າມາ. ແຊບພີ່ນ້ອງເອີຍ. ເຮີ້ຍ ຊີມເບິ່ງນຳແດ່. ໃຊ່ວ່າເຈົ້າວ່າຄືວ່າບໍ່ກິນກິນ. ໃຜເວົ້າຜູ້ ຂ້ອຍເວົ້າຜູ້ຕຳພຸ້ນ. ເວົ້າເນາະ ລາວດີໃຈລາວເຂົ້າ ເຫັນແຕ່ງອນເຖົ້າເອີຍ. ຮະ? ເຫັນແຕ່ງອນ. ເຫັນແຕ່ງອນບໍ່? ເຫັນແຕ່ງອນໝໍນ້ອຍ ໆເນາະ. ເຈົ້າຫຍັບມານັ່ງພີ້ເຈົ້າ. ຫຼາຍໆພີ່ນ້ອງ. ເຈົ້າຫຍັບມານັ່ງພີ້ໄວ້. ມາພີ້ລະ. ເອີ ບັງກ້ອງເພິ່ນ. ເອີ ນັ່ງ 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 ເອີ. ໂອ້ຍ ມັນຕ້ອງໝູນເປັນນັ່ງຢູ່ຂ້າງດຽວກັນເນາະ. ເນາະ. ຂ້າງເບົາຢູ່ມາ. ເອີ ໂອເຄ. ເຢ້. ເອີ ນີ້ ນີ້ແຫຼະ. ຢ້ຽມ. ຮະ? ສູງຍາວຂາວດີແທ້ນີ້. ໃຜສູງຍາວຂາວດີ? ໃຜນີ້ນະ? ໝູ່ລຸ້ນເອື້ອຍ. ສາວພອຍ ມາແຕ່ວຽງ ມາແຕ່ວຽງຈັນ. ມາແຕ່ວຽງຈັນ. ໂອ້ ສາວວຽງຈັນ. ໃຜໄດ້ຂຶ້ນວຽງຈັນ ມີປະສົບການມາໃໝ່ໆເດ້. ໂອ້ ປະສົບການຫຍັງ? ປະສົບການຫຍັງ? ເອົາ ກໍປະສົບການເຮັດວຽກນີ້ແຫຼະເຮີ້ຍ. ຂ້ອຍຖາມລາວວ່າຊິຂຶ້ນໄປອີກຢູ່ບໍ່? ບໍ່ ເປັນຫຍັງຄືບໍ່ຂຶ້ນ? ຂີ້ຄ້ານລາວວ່າ. ໂອ້ຍ ວ່າໄດ້ມັນງ່າຍເນາະ. ເມື່ອຍເນາະ. ເມື່ອຍ ເດ້ ໄປເທື່ອແລ້ວລະ. ເບິ່ງ ກິນນ້ຳແດ່ປະຕູນ. ເອົາໄປເທື່ອດຽວ 2026. 2026. ໂອ້ ໄປແຕ່ 2026 ພຸ້ນ. ຫາກໍໄປປີນີ້ນະ. ປີນີ້ແຫຼະ. ໄດ້ຈັກເດືອນຊັ້ນລະ? ໄດ້ 2 ເດືອນກວ່າ. 2 ເດືອນ. ເປັນງານຫຍັງນະ? ຮ້ານອາຫານ. ຮ້ານອາຫານ. ເພິ່ນໃຫ້ເດືອນເທົ່າໃດ? ລ້ານສອງ. ໂຕແລ່ນໄປຍັງຮອດພຸ້ນ ລ້ານສອງນີ້. ຂ້ອຍຢາກຂຶ້ນໄປເບິ່ງວຽງ. ເອີ ຢ່າຊະ ຍອມ. ເອີ ຄືເດ ຄວາມໝາຍລາວບໍ່ໄດ້ຢາກຂຶ້ນໄປຫາເງິນໃດ ລາວຢາກຂຶ້ນໄປເບິ່ງວຽງ. ກໍຖືກແລ້ວລະເນາະ. ແບບວ່າງານດ້ານ ສາວໂທນຳ. ສາວບ້ານເຈົ້າບໍ່ນີ້? ສາວອັນພັດໄຊຕິ? ສາວພັດໄຊ. ຮັລໂຫຼເຮີ້ຍ. ຟັງແນວຄົນຢາກເມື່ອຍແລ້ວບໍ່? ໄທກໍວ່າ ຮະ? ກິນລະ ແຊບບໍ່? ຢູ່ເຮືອນນ້ອງຂວັນນີ້ແຫຼະ ປະມານນັ້ນ. ອ້າຍ ເຂົາບໍ່ເມືອຊ້ຳ ຊວນບໍ່ເມືອ ບໍ່ເມືອ. ກິນລະ ກິນ ແຊບ. ເມືອກໍແລ້ວ ກໍກົວບໍ່? ໄປເມືອໄປ. ເອົາ ກໍກົວເມືອກະເນາະ. ແປັບໜຶ່ງ ທາງເບິ່ງ ດຽວຖ່າຍຄລິບກ່ອນ ເຂົາ ອ້າຍເພິ່ນຖ່າຍຄລິບຢູ່. ກິນເລີຍ. ກິນແມ່ລະ. ຄືວ່າແຫຼະ. ກິນແມ່. ຊີມໃຫ້ລາວແດ່. ເນາະ ລູກກິນກັນກິນຊີມ. ເທີວ່າຜູ້ສາວສັນໂທມາ ສັນຍັງໄມ່ມີຜູ້ສາວເລີຍ. ໃຜ? ຊ່ອຍລາວມີກຳລັງໃຈຕຳສູ່ກິນອີກຫັ້ນນະ. ມາໃສ່ຊິປ້ອນ ມີໝາກແກ່ມາກິນ ມີແລ້ວເອີຍ ມາໂລດແລ້ວ. ບໍ່ກິນດອກ ເຂົາຢາກເປັນລາວ ເນາະ. ກິນແລ້ວແຊບໆ ເນາະ ສຸດຍອດເລີຍ. ເອີ ຕ້ອງ ໄປ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກັນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວເດີພີ່ນ້ອງ ສະບາຍດີ.